ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ຮ່ວມກັບອົງການປົກຄອງເມືອງຫາດຊາຍຟອງ ແລະ ບໍລິສັດສວນວັດທະນະທຳຊຽງຄວນ ໄດ້ຈັດກິດຈະກຳການແຂ່ງຂັນກິລາມິດຕະພາບ ເພື່ອສ້າງຂະບວນການສະເຫຼີມສະຫຼອງ ແລະ ຄຳນັບຮັບຕ້ອນວັນແມ່ຍິງສາກົນຄົບຮອບ 116 ປີ ກໍຄືວັນທີ 8 ມີນາ 1910 ຫາ 8 ມີນາ 2026 ນີ້. ກິດຈະກຳແຂ່ງຂັນກິລາມິດຕະພາບດັ່ງກ່າວ ຈັດຂຶ້ນໃນວັນທີ 5 ມີນາ 2026 ຢູ່ທີ່ເດີ່ນກິລາລ້ານຊ້າງ ບ້ານໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ຄຳສະຫວັນ ໂຄດໄຊ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ ພ້ອມດ້ວຍພະນັກງານລັດຖະກອນທັງສອງຝ່າຍເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ທ່ານ ຄຳສະຫວັນ ໂຄດໄຊ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ການຈັດກິດຈະກຳແຂ່ງຂັນກິລາມິດຕະພາບຄັ້ງນີ້ ແມ່ນເປັນການສ້າງຂະບວນການຄຳນັບຮັບຕ້ອນ ແລະ ຮ່ວມກັນສະເຫຼີມສະຫຼອງວັນແມ່ຍິງສາກົນ ວັນທີ 8 ມີນາ ຄົບຮອບ 116 ປີ ເພື່ອຊົມເຊີຍ ແລະ ທັງຍົກສູງບົດບາດຍິງຊາຍໃຫ້ເທົ່າທຽມກັນ ແລະ ທັງຍັງໄດ້ຮັດແໜ້ນຄວາມສາມັກຄີລະຫວ່າງຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ກັບອົງການປົກຄອງເມືອງຫາດຊາຍຟອງ ໃຫ້ໄດ້ປະສານສົມທົບກັນໃນການປະຕິບັດໜ້າທີ່ວຽກງານ ໃຫ້ມີຄວາມກົມກຽວ ແລະ ພ້ອມພຽງກັນຜັກດັນວຽກງານທັງສອງຝ່າຍ ໃຫ້ມີຜົນສຳເລັດເປັນກ້າວໆ. ເຊິ່ງຂະບວນການຄັ້ງນີ້ໄດ້ມີການແຂ່ງຂັນເຕະບານມິດຕະພາບ ແລະ ກິລາດຶງເຊືອກຍິງຊາຍ ທີ່ເຫັນໄດ້ເຖິງຄວາມສາມັກຄີ, ມີນ້ຳໃຈນັກກິລາ, ທັງໄດ້ອອກກຳລັງກາຍເພື່ອຮັກສາສຸຂະພາບ ແລະ ສ້າງຄວາມເບີກບານມ່ວນຊື່ນ. ກ່ອນອື່ນກໍຂໍສະແດງຄວາມນັບຖືການນຳພັກລັດ, ພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ. ມື້ນີ້ ຄະນະໂຄສະນາອົບຮົມນະຄອນຫຼວງ ແລະກະສົມທົບກັບເມືອງຫາດຊາຍຟອງ ໂດຍສະເພາະກະແມ່ນການນຳ ແລະກະບັນດານັກທຸລະກິດຂອງເມືອງຫາດຊາຍຟອງນີ້ ໄດ້ຈັດກິດຈະກຳເພື່ອສະເຫຼີມສະຫຼອງວັນສ້າງຕັ້ງແມ່ຍິງ 116 ປີ ແລະ ອັນສຳຄັນທີ່ສຸດກະແມ່ນພວກເຮົາສະເຫຼີມສະຫຼອງຜົນສຳເລັດກອງປະຊຸມໃຫຍ່ສາມຂັ້ນ ແລະກະທັງຊົມເຊີຍຜົນສຳເລັດຂອງການເລືອກຕັ້ງສະມາຊິກສະພາແຫ່ງຊາດຄັ້ງທີ 10 ແລະ ສະມາຊິກສະພານະຄອນຫຼວງຄັ້ງທີ 5 ແລະ ມື້ນີ້ກໍເປັນອີກມື້ໜຶ່ງທີ່ພວກເຮົາໄດ້ເຕົ້າໂຮມກັນເພື່ອຮັດແໜ້ນຄວາມສາມັກຄີລະຫວ່າງຄະນະໂຄສະນາອົບຮົມນະຄອນຫຼວງ ແລະ ການນຳຂອງເມືອງຫາດຊາຍຟອງ. ສະນັ້ນ ມື້ນີ້ພວກເຮົາຈຶ່ງໄດ້ຈັດກິດຈະກຳຢູ່ສອງກິດຈະກຳ, ອັນໜຶ່ງນະແມ່ນກິດຈະກຳບານເຕະຍິງຊາຍ ແລະ ອັນທີສອງກໍແມ່ນດຶງເຊືອກຍິງຊາຍ. ກໍເຫັນວ່າບັນຍາກາດມື້ນີ້ເຕັມໄປດ້ວຍຄວາມເບີກບານມ່ວນຊື່ນ, ເຕັມໄປດ້ວຍຄວາມສາມັກຄີອັນສະໜິດສະໜົມ ແລະ ອົບອຸ່ນ. ຊັ້ນທ້າຍນີ້ກໍຂໍອວຍໄຊພອນແກ່ການນຳພັກລັດ, ພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດທຸກທົ່ວໜ້າ ຈົ່ງປະສົບຜົນສຳເລັດໃນໜ້າທີ່ທີ່ພັກລັດມອບໝາຍໃຫ້. ຂໍຂອບໃຈ. ໃນໂອກາດນີ້, ທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ ກໍໄດ້ມີຄຳເຫັນ ແລະ ໃຫ້ຄຳສຳພາດເຖິງກິດຈະກຳຄັ້ງນີ້ວ່າ, ການສ້າງຂະບວນການແຂ່ງຂັນກິລາມິດຕະພາບຄັ້ງນີ້ ນອກຈາກຈະສະເຫຼີມສະຫຼອງ ຫຼື ຊົມເຊີຍວັນແມ່ຍິງສາກົນແລ້ວ, ຍັງເປັນການຊົມເຊີຍຜົນສຳເລັດບັ້ນເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ທີ່ຫາກໍສຳເລັດ, ເຊິ່ງເລືອກໄດ້ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ເຂດເລືອກຕັ້ງຂອງເມືອງຈຳນວນຫ້າທ່ານ. ຖືວ່າມື້ນີ້ກໍມີຄວາມຮູ້ສຶກເປັນກຽດຢ່າງສູງທີ່ໄດ້ຮ່ວມກັບສະຫະພັນແມ່ຍິງເມືອງຫາດຊາຍຟອງເນາະ ເພື່ອສ້າງກິດຈະກຳສະເຫຼີມສະຫຼອງວັນແມ່ຍິງສາກົນເນາະ ຄົບຮອບ 116 ປີເນາະ. ໃນສະນັ້ນຈຶ່ງໄດ້ໃຫ້ທາງສະຫະພັນແມ່ຍິງເມືອງຂຶ້ນແຜນເນາະ ຈຸດປະສົງກໍແມ່ນເພື່ອເປັນການສະເຫຼີມສະຫຼອງວັນແມ່ຍິງແດ່ ແລ້ວກໍເປັນການສະເຫຼີມສະຫຼອງຜົນສຳເລັດບັ້ນການເລືອກຕັ້ງເນາະ ສະມາຊິກສະພາ. ອັນສາມມາກໍແມ່ນເພື່ອເປັນການສ້າງສັນຄວາມສາມັກຄີລະຫວ່າງອົງການປົກຄອງເມືອງ ກໍຄືສະຫະພັນແມ່ຍິງເມືອງ ຮ່ວມກັບໂຄສະນາອົບຮົມນະຄອນຫຼວງວຽງຈັນເນາະ. ສະນັ້ນເຮັດໃດໃຫ້ວຽກງານດັ່ງກ່າວໃນຕໍ່ໜ້າເນາະ ພວກເຮົາກໍຈະເຮັດເປັນການສືບສານເນາະ ມິດຕະພາບເນາະ ການຮ່ວມມືກັບການໂຄສະນາ ເພື່ອເຮັດໃຫ້ບົດບາດແມ່ຍິງພວກເຮົາຢູ່ໃນສັງຄົມເນາະ ພົ້ນເດັ່ນຂຶ້ນຫັ້ນແຫຼະເນາະ ແລ້ວກໍເຮັດໃຫ້ພໍ່ແມ່ປະຊາຊົນບັນດາເຜົ່າ ບໍ່ລວມວ່າສະເພາະຊາວເມືອງຫາດຊາຍຟອງພວກເຮົາເນາະ ເຫັນໄດ້ບົດບາດຄວາມສຳຄັນຂອງແມ່ຍິງ ກໍຄືຜູ້ເປັນແມ່ເນາະ. ຍາມໃດແມ່ຍິງພວກເຮົາກໍໄດ້ຄຽງບ່າຄຽງໄຫຼ່ເນາະ ທຽບເທົ່າກັບເພດຊາຍເນາະ ບໍ່ວ່າໃນຍາມສົງຄາມ ກໍຄືໃນຍາມສະຫງົບ ຫຼືວ່າຍາມສ້າງສາພັດທະນາເນາະ. ສະນັ້ນ ເອື້ອຍນ້ອງແມ່ຍິງກໍແມ່ນເປັນປັດໄຈຫຼັກເນາະ ຄຽງຂ້າງກັບຝ່າຍຊາຍພວກເຮົາເນາະ. ສະນັ້ນ ວຽກງານໂຄສະນານີ້ກໍເປັນວຽກງານທີ່ສຳຄັນເນາະ ເພື່ອເຮັດໃຫ້ສັງຄົມເນາະ ຮັບຮູ້ເນາະ ກວ້າງຂວາງຂຶ້ນໄປຕື່ມແຫຼະເນາະ. ສະນັ້ນ ດຽວນີ້ ເນາະ ອົງການຈັດຕັ້ງຕ່າງໆ ຢູ່ໃນ ບໍ່ວ່າແຕ່ຢູ່ເມືອງ ພວກເຮົາຮາກຖານບ້ານ ດຽວນີ້ພວກເຮົາກໍສົ່ງເສີມບົດບາດແມ່ຍິງນີ້ເນາະ ຫຼາຍ. ດຽວນີ້ມາເບິ່ງລວມແລ້ວ ອົງການຈັດຕັ້ງຕ່າງໆເນາະ ຢູ່ໃນທາງພາກລັດພວກເຮົາ ກໍແມ່ນລ້ວນແລ້ວແຕ່ເອື້ອຍນ້ອງແມ່ຍິງພວກເຮົາເນາະ ນັບທັງເປັນເລຂາພັກ ເປັນທັງນາຍບ້ານເນາະ ເອື້ອຍນ້ອງແມ່ຍິງພວກເຮົາກໍມີບົດບາດຫຼາຍ ດຽວນີ້ຢູ່ໃນເມືອງຫາດຊາຍຟອງ. ສະນັ້ນພວກເຮົາເຮັດອັນນີ້ເນາະ ກໍເພື່ອເຮັດໃຫ້ເຫັນໄດ້ຜົນງານຂອງເອື້ອຍນ້ອງແມ່ຍິງທີ່ໄດ້ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາເນາະ ປະເທດຊາດພວກເຮົາໃຫ້ມີຄວາມຈະເລີນກ້າວໜ້າເນາະ. ສະນັ້ນກໍຂໍຂອບໃຈຫຼາຍໆ. ສຳລັບກິດຈະກຳແຂ່ງຂັນກິລາມິດຕະພາບເພື່ອສ້າງຂະບວນການຄຳນັບຮັບຕ້ອນ ແລະ ຊົມເຊີຍວັນແມ່ຍິງສາກົນຄັ້ງນີ້ ແມ່ນໄດ້ຮັບການສະໜັບສະໜູນຈາກບໍລິສັດສວນວັດທະນະທຳຊຽງຂວັນ ທີ່ໄດ້ເປັນເຈົ້າພາບຈັດກິດຈະກຳຮ່ວມກັບຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ແລະ ອົງການປົກຄອງເມືອງຫາດຊາຍຟອງ, ໂດຍສະເພາະແມ່ນທ່ານນາງ ສອຍສຸດາ ອິນເມືອງໄຊ ປະທານບໍລິສັດສວນວັດທະນະທຳຊຽງຂວັນ ແລະ ທັງໄດ້ຮັບເລືອກຕັ້ງເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງຫາດຊາຍຟອງເປັນສະໄໝທີ 2 ເຊິ່ງເປັນນັກທຸລະກິດຍິງຜູ້ໜຶ່ງທີ່ມີຄວາມສາມາດ ແລະ ມີບົດບາດໃນວຽກງານການເມືອງ ກໍຄືເປັນຕົວແທນຂອງປະຊາຊົນ ເພື່ອນຳເອົາບັນຫາ ແລະ ຫາງສຽງຂອງພໍ່ແມ່ປະຊາຊົນ ເຂົ້າໄປນຳສະເໜີຕໍ່ກອງປະຊຸມສະພາປະຊາຊົນນະຄອນຫຼວງວຽງຈັນ. ເຈົ້າ, ມື້ນີ້ກໍຮູ້ສຶກເປັນກຽດ ແລະ ດີໃຈຫຼາຍເນາະ ທີ່ໄດ້ເປັນຕົວແທນໃນການສະໜັບສະໜູນງານກິດຈະກຳຄັ້ງນີ້ ໃນນາມບໍລິສັດສວນວັດທະນະທຳຊຽງຂວັນຈຳກັດຜູ້ດຽວເນາະ ຮ່ວມກັບໂຄສະນາອົບຮົມນະຄອນຫຼວງວຽງຈັນ ຮ່ວມກັບອົງການປົກຄອງເມືອງເນາະ ເພື່ອສົ່ງເສີມກິດຈະກຳ. ເພາະວ່າຕະຫຼອດໄລຍະຜ່ານມາຫັ້ນ ຊ່ວງວັນເລືອກຕັ້ງເຫັນວ່າ ອັນສື່ເນາະ ໂດຍສະເພາະກໍແມ່ນໂຄສະນາອົບຮົມນະຄອນຫຼວງ ເພິ່ນກໍໄດ້ເປັນໃຈກາງໃນການໂຄສະນາປະຊາສຳພັນ ໂຄສະນາຫາສຽງຕ່າງໆ ຊ່ວຍພວກເຮົາມາຕະຫຼອດ. ສະນັ້ນກໍຖືໂອກາດນີ້ເນາະ ເນື່ອງໃນໂອກາດທີ່ຈະຮອດວັນແມ່ຍິງຫັ້ນນະເນາະ ສ້າງຕັ້ງແມ່ຍິງແດ່ ແລ້ວວັນທີ 8 ເດືອນ 3 ກໍຈະມາຮອດນີ້ ເຮົາກໍເລີຍວ່າຈັດກິດຈະກຳນີ້ ເພື່ອເປັນການສົ່ງເສີມເອື້ອຍນ້ອງແມ່ຍິງເຮົາ ແລ້ວກໍສ້າງບົດບາດເອື້ອຍນ້ອງແມ່ຍິງເຮົາ ກະຊັບມິດລະຫວ່າງອັນອົງການປົກຄອງນະຄອນຫຼວງເນາະ ກັບເມືອງຫາດຊາຍຟອງ ແລ້ວກໍບໍລິສັດຂອງພວກເຮົາ ໃຫ້ມີຄວາມຮັດແໜ້ນ ຄວາມສາມັກຄີຫຼາຍຂຶ້ນ.